ເຖິງແນວໃດກໍຕາມ ທ່ານຜູ້ຟັງທີ່ເຄົາລົບ ທ່ານຜູ້ຊົມຢູ່ທາງບ້ານ ໃນຕອນນີ້ພວກເຮົາກໍໄດ້ມາສົນທະນາຕໍ່ບັນຫາເລື່ອງຂອງທີ່ປະເທດລາວຂອງພວກເຮົາ ພັກ ແລະ ລັດ ຫຼືວ່າການຊີ້ນຳຂອງພັກ ແລະ ລັດ ເພິ່ນໄດ້ໃຫ້ຄຳໝັ້ນສັນຍາຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວທົ່ວທັງປະເທດ ແລ້ວຄຳເວົ້າທີ່ເພິ່ນໃຫ້ຄຳໝັ້ນສັນຍາຫັ້ນ ຕອນນີ້ປະຊາຊົນລາວເຂົາເຈົ້າມາທວງນະ ມາທວງແລ້ວວ່າເປັນແນວໃດ ດຽວນີ້ມີຄຳຕອບໃຫ້ໄດ້ບໍ່ ຫຼືວ່າແນວໃດ? ໃນອັນນີ້ນີ້ແປວ່າລາຍການຂອງພວກເຮົາມື້ນີ້ນີ້ ພີ່ນ້ອງຈຳໄວ້ເດີ ພີ່ນ້ອງເດີ ທ່ານຜູ້ຟັງທີ່ເຄົາລົບ ໃນລາຍການຂອງຂ້າພະເຈົ້ານີ້ ຂ້າພະເຈົ້າຕັ້ງຊື່ວ່າ ສະບາຍດີປະຊາທິປະໄຕ ຈັ່ງຊັ້ນ ທ່ານຜູ້ຟັງທີ່ເຄົາລົບ ໃນສະຖານີຂອງ iFreedom TV ແຕ່ລາຍການທີ່ຂ້າພະເຈົ້າຈັດນີ້ ໃນຊ່ວງໄລຍະນີ້ແມ່ນຕັ້ງຊື່ວ່າ ສະບາຍດີປະຊາທິປະໄຕ ແລະ ລາຍການອື່ນໆ ເພິ່ນເອງຈະອອກມາເວົ້າກ່ຽວກັບທາງດ້ານຂອງປະຫວັດສາດ ເລື່ອງພາສາ ແລະ ອື່ນໆ ທາງດ້ານການເມືອງອື່ນໆ ຈັ່ງຊັ້ນກະອີກຕອນຈະຂໍແຈ້ງໃຫ້ທາງພໍ່ແມ່ພີ່ນ້ອງພວກເຮົາຮັບຊາບຕາມພາຍຫຼັງ. ແຕ່ໃນຕອນທີ່ນີ້ກະພວກເຮົາສະບາຍດີປະຊາທິປະໄຕເອົາໄວ້ເສຍກ່ອນ ທ່ານຜູ້ຟັງ. ບາດນີ້ນີ້ພວກເຮົາມາຕໍ່ກ່ຽວກັບບັນຫາເລື່ອງວ່າເພິ່ນບອກວ່າ ຫຼັງຈາກເພິ່ນປົດປ່ອຍແລ້ວໃນຕອນສະໄໝນັ້ນ ໂອ້ ເພິ່ນກະພະຍາຍາມກວາດລ້າງ ກວາດລ້າງກ່ຽວກັບໄພສັງຄົມ ເພິ່ນວ່າ ທີ່ວ່າເຮັດໃຫ້ປະຊາຊົນເຕັ້ນໂຕນໂຍນໜີອອກນອກປະເທດຫຼາຍໃນຊ່ວງໄລຍະນັ້ນນະ. ເພິ່ນປາບໄພສັງຄົມນີ້ ຜູ້ໃດຜົມຍາວກໍບໍ່ໄດ້ ຜູ້ໃດຂີ້ລັກມັກສົກກໍບໍ່ໄດ້ ຜູ້ໃດເອງຊິໄປເຮັດແນວບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມໃຫ້ແກ່ຜູ້ເຖົ້າຜູ້ແກ່ ຫຼື ສິ່ງໃດສິ່ງໜຶ່ງນີ້ ແມ່ນເພິ່ນເອົາໄປພຸ້ນແຫຼະ ເອົາໄປສຳມະນາຢູ່ດອນທ້າວດອນນາງ. ບາງຄົນກໍໄປພຸ້ນ ຂຶ້ນໄປສຳມະນາແດນໄກພຸ້ນກໍມີ ເອົາໄປອັດຕະປື ເອົາໄປຊຳເໜືອຊຽງຂວາງພຸ້ນກໍມີ ເອົາໄປຫຼາຍສະຖານທີ່ຈົນນັບບໍ່ໄດ້ພຸ້ນລະ. ອັນນີ້ທ່ານຜູ້ຟັງທີ່ເຄົາລົບ ເພິ່ນກໍບອກວ່າເພິ່ນເອງຫັ້ນຈະປັບປຸງ ແລ້ວທຸກມື້ນີ້ເຮົາມາຫວນຄືນຫຼັງວ່າພວກເພິ່ນອັນຈະປັບປຸງ ແລະ ຕຽມຈະປາບຈັ່ງຊັ້ນ ປາບຈັ່ງຊີ້ ແລະ ປາບໄດ້ບໍ່ລະ? ສຳເລັດບໍ່ລະ? ຄັນບໍ່ສຳເລັດຫັ້ນ ເປັນຫຍັງຈຶ່ງບໍ່ສຳເລັດ? ມັນຜິດຢູ່ບ່ອນໃດ? ລອງວ່າເບິ່ງດູ. ຄັນວ່າບໍ່ສຳເລັດຫັ້ນ ມັນເປັນແນວໃດຈຶ່ງວ່າບໍ່ສຳເລັດ? ຄວາມຂາດຕົກບົກຜ່ອງຫັ້ນ ຂາດຕົກບົກຜ່ອງທີ່ປະຊາຊົນບໍ່ ຫຼືວ່າຂາດຕົກບົກຜ່ອງທີ່ພັກ ແລະ ລັດ ຫຼືວ່າການຊີ້ນຳຂອງພັກ ແລະ ຂອງລັດຫັ້ນ ມັນໄປຂາດຢູ່ບ່ອນໃດ? ລອງພິຈາລະນາກັນເບິ່ງດູ. ຖ້າຫາກວ່າ ຄັນວ່າມັນໄປຕົກ ມັນໄປຂາດໄປເຂີນຢູ່ທີ່ບ່ອນຂອງພັກຂອງລັດຫັ້ນ ພັກລັດສົມຄວນຈະພິຈາລະນາ ແລະ ທົບທວນໂຕເອງຄືນ ກ່ຽວກັບບັນຫາວ່າຂໍ້ຜິດພາດ ຄວາມຜິດພາດຂອງພັກຂອງລັດຫັ້ນ. ອັນນີ້ແຫຼະ ເລື່ອງການວ່າ ເລື່ອງການໄພສັງຄົມ ຫຼື ອີ່ສັງຕ່າງໆນີ້ ກໍເປັນເລື່ອງທີ່ວ່າພວກເຮົາໄດ້ຮັກສາຮີດຄອງປະເພນີວັດທະນະທຳອັນຈົບອັນງາມຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວໄວ້ຢູ່ໃນປະເທດ. ແຕ່ທຸກມື້ນີ້ບໍ່ວ່າແຫຼະ ເລື່ອງຮີດເລື່ອງຄອງ ແລະ ອີ່ສັງຕ່າງໆນັ້ນນະ ຊ້ຳບໍ່ພໍມີອາຊະຍາກອນ ອາຊະຍາກຳເກີດຂຶ້ນຫຼວງຫຼາຍພາຍມາກຢູ່ໃນປະເທດລາວຂອງພວກເຮົາເອງ. ດັ່ງທີ່ພວກເຮົາໄດ້ເຫັນຂ່າວນັ້ນແຫຼະ ເພິ່ນກໍອອກມາໃຫ້ເຫັນຢູ່ເລື້ອຍໆ. ອັນນີ້ທ່ານຜູ້ຟັງ ມານີ້ນີ້ ພວກເຮົາມາເວົ້າເລື່ອງສ່ວນໃຫຍ່ ສ່ວນໃຫຍ່ທີ່ພວກເພິ່ນເອງຫັ້ນແປວ່າໃຫ້ຄຳໝັ້ນສັນຍາ ເພື່ອໃຫ້ປະຊາຊົນຕາຍອົກຕາຍໃຈວ່າເພິ່ນເອງຫັ້ນຈະພັດທະນາປະເທດຊາດ ແລະ ຕົວຢ່າງຄືເພິ່ນເອງຫັ້ນ ອັນນັ້ນນະ ຕົວຢ່າງອັນນີ້ເຫັນໄດ້ຢ່າງຊັດເຈນວ່າຊັ້ນຊະ. ຊັດເຈນຕອນປີ 1975 76 ເພິ່ນເຂົ້າມາແລ້ວເພິ່ນກໍໃສ່ປ້າຍຄຳຂວັນຂອງເພິ່ນເດ້. ເພິ່ນໃສ່ປ້າຍຄຳຂວັນຂອງເພິ່ນນີ້ ໃສ່ສັນຕິພາບ ເອກະລາດ ເປັນກາງ ເອກະພາບ ວ່າຊັ້ນເດ້. ແລະ ໃນຕອນທຸກມື້ນີ້ຫາຍໄປໃສທ່ານຜູ້ຟັງ? ອັນນັ້ນນະ ຄຳວ່າເອກະພາບເພິ່ນກໍເອົາອອກ, ຄຳວ່າເປັນກາງຫັ້ນເພິ່ນກໍເອົາອອກ. ຄັນເປັນກາງເອົາອອກແລ້ວຫັ້ນເປັນຫຍັງລະທຸກມື້ນີ້ ທ່ານຜູ້ຟັງ? ເປັນລາວຢູ່ບໍ່ ຫຼືວ່າກາຍເປັນຫວຽດນາມ ຫຼືກາຍເປັນປະເທດອື່ນໆໄປແລ້ວ? ຄິດເບິ່ງດູ. ແລະ ເປັນຫຍັງຈຶ່ງເອົາອອກ? ມີການຊີ້ແຈງ ຫຼືວ່າມີການຕົກລົງ ຫຼືວ່າອະທິບາຍໃຫ້ປະຊາຊົນເຂົ້າໃຈໄດ້ບໍ່ວ່າເປັນຫຍັງຈຶ່ງເອົາອອກ? ຕັ້ງແຕ່ກ່ອນເປັນຫຍັງຈຶ່ງເອົາໃສ່? ຮູ້ຢູ່ວ່າເພິ່ນຊິຕອບວ່າ ໂອ້ຍ ມັນບໍ່ແທດເໝາະ ເພິ່ນວ່າຈັ່ງຊັ້ນ. ແຕ່ອັນຄຳວ່າແທດເໝາະນະ ອະທິບາຍໃຫ້ເບິ່ງດູ ມັນເປັນແນວໃດ? ຄຳວ່າເອກະພາບນັ້ນກໍເອົາອອກ. ຕອນນີ້ເພິ່ນບໍ່ໃຫ້ເປັນເອກະພາບ, ເພິ່ນຕ້ອງໃຫ້ມີຜູ້ສູງຜູ້ຕ່ຳ, ຕ້ອງໃຫ້ມີຜູ້ຮັ່ງຜູ້ມີ. ເຈົ້ານາຍເພິ່ນຮັ່ງມີແລ້ວ, ປະຊາຊົນກຳລັງທຸກກຳລັງຍາກຢູ່, ຈະເປັນເອກະພາບກັນບໍ່ໄດ້ເນ. ຕັ້ງແຕ່ກ່ອນຫັ້ນເປັນຫຍັງ? ແປວ່າຕົວະໃຫ້ປະຊາຊົນ ເພື່ອວ່າ ໂອ້ ຫຼັງຈາກໄດ້ບ້ານໄດ້ເມືອງ ເຮົາຊິຊ່ວຍພາກັນພັດທະນາ ເປັນເອກະພາບກັນ. ແຕ່ຕອນນີ້ບໍ່ໃຫ້ມີເອກະພາບ ດ້ວຍເຫດຜົນວ່າບໍ່ໃຫ້ເປັນເອກະພາບ ແລ້ວກໍໝາຍຄວາມວ່າຈະຕ້ອງຜູ້ໜຶ່ງດີກວ່າຜູ້ໜຶ່ງ ແມ່ນບໍ່ວະ? ຜູ້ໜຶ່ງລ່ຳລວຍກວ່າຜູ້ໜຶ່ງ. ນີ້ ອັນນີ້ແປວ່າມີແຜນ ແປວ່າຕ້ອງໃຫ້ມີຜູ້ດີກວ່າ ວ່າຊັ້ນຊະ. ແລະບັດນີ້ຫັ້ນ ຜູ້ໃດກໍຜູ້ຢາກດີກວ່າໄດ໋ລະ. ແລ້ວຫາກແຕ່ເຮົາບໍ່ມີໂອກາດ ຊິໄປຖາມເພິ່ນຄືນກໍຖາມບໍ່ໄດ້ ເປັນຫຍັງເພິ່ນຈຶ່ງເອົາອອກ? ຄຳວ່າເອກະພາບ ຄຳວ່າປະຊາທິປະໄຕ ອັນນີ້ແຫຼະ ຄຳວ່າປະຊາທິປະໄຕນີ້ ພວກເພິ່ນຫັ້ນກໍບໍ່ຍອມເຂົ້າໃຈ. ຄຳວ່າປະຊາທິປະໄຕຕ້ອງເປັນປະຊາຊົນພຸ້ນ ເປັນຜູ້ຕັດສິນ ເປັນຜູ້ທີ່ຕັດສິນໃຈ ປະຊາຊົນເປັນຜູ້ທີ່ຂໍຮ້ອງ ເປັນຜູ້ທີ່ສ້າງຕັ້ງ ຫຼືປະຊາຊົນພຸ້ນເປັນຜູ້ຕັດສິນທັງໝົດ ຈຶ່ງແມ່ນປະຊາທິປະໄຕ ບໍ່ແມ່ນພັກແລະລັດ. ຖ້າຍັງມີພັກແລະລັດຊີ້ນຳ ຫຼືເປັນຜູ້ບົງການຢູ່ ອັນນັ້ນເຂົາບໍ່ເອີ້ນປະຊາທິປະໄຕ ອັນນັ້ນເຂົາເອີ້ນວ່າຜະເດັດການ ທ່ານຜູ້ຟັງທີ່ເຄົາລົບ. ຖ້າຫາກວ່າຄັນເປັນປະຊາທິປະໄຕ ຄຳວ່າປະຊາຫັ້ນແມ່ນປະຊາຊົນ ທ່ານຜູ້ຟັງ ມັນບໍ່ແມ່ນພັກແລະລັດ. ຄຳວ່າປະຊາທິປະໄຕ ຕ້ອງໃຫ້ປະຊາຊົນ ຄັນວ່າປະຊາຊົນແລ້ວ ປະຊາຊົນຕ້ອງມີສິດປາກ ສິດເວົ້າ ສິດຂີດ ສິດຂຽນ ສິດສ້າງນັ້ນສ້າງນີ້ ຕ້ອງແມ່ນປະຊາຊົນຜູ້ມີສິດສ້າງ. ແຕ່ຖ້າຫາກວ່າພັກແລະລັດມີສິດຫັ້ນ ບໍ່ແມ່ນແຫຼະ ເປັນຜະເດັດການ. ຈົບລົງພຽງເທົ່ານັ້ນ ອະທິບາຍແບບງ່າຍໆ. ເພາະວ່າຂຶ້ນຕົ້ນຄຳວ່າປະຊາທິປະໄຕ ເຮົາກໍຮູ້ຢູ່ແລ້ວ ຕ້ອງແມ່ນປະຊາຊົນມີສິດຢູ່ໃນດິນຕອນນັ້ນ ຫຼືໃນສ່ວນນັ້ນ ຫຼືໃນເລື່ອງນັ້ນ ຫຼືໃນກໍລະນີນັ້ນ ຕ້ອງແມ່ນປະຊາຊົນ ບໍ່ແມ່ນພັກແລະລັດ. ອັນນີ້ນີ້ທຸກຢ່າງຕ້ອງແມ່ນພັກແລະລັດຊີ້ນຳ ພັກແລະລັດອັນທີ່ເພິ່ນວ່າສະຫຼາດສ່ອງໃສຊີ້ນຳ ມັນບໍ່ແມ່ນ. ຄຳວ່າປະຊາທິປະໄຕນີ້ ຂໍມອບໃຫ້ປະຊາຊົນພຸ້ນ ຕ້ອງປະຊາຊົນພຸ້ນມັກແນວໃດ ຢາກເຮັດແນວໃດ ຕ້ອງໃຫ້ປະຊາຊົນພຸ້ນເລືອກອອກມາ ປະຕິບັດອອກມາ ສະເໜີອອກມາ. ສະເໜີອອກມາແລ້ວ ໂອ້ ເລື່ອງນີ້ເປັນເລື່ອງດີນີ້ ກໍຈະຕ້ອງເອົາ ຈະຕ້ອງຍອມຮັບ ມັກບໍ່ມັກ ເຈົ້າກໍຕ້ອງໄດ້ເຮັດ ເພາະປະຊາຊົນຕົກລົງ ແລະສຽງສ່ວນຫຼາຍບອກວ່າຈຳເປັນຕ້ອງໄດ້ເຮັດແນວນີ້ ເຮົາກໍຕ້ອງໄດ້ເຮັດຈັ່ງຊັ້ນ ມັນຈຶ່ງຖືກຕ້ອງ. ອັນນີ້ບໍ່ ໃຜຊິໄປສະເໜີໄດ້? ໂອ້ຍ ສະເໜີເພິ່ນກໍລອງເບິ່ງຫັ້ນແຫຼະ ສະເໜີໃນແຜ່ນດິນລາວ ບໍ່ໄດ້. ນີ້ແຫຼະ ຢາກໃຫ້ທາງກົມການເມືອງສູນກາງພັກຫັ້ນ ພິຈາລະນາຄຳເວົ້າຂອງພວກທ່ານເອງນະ ໃນຕອນນີ້ນີ້ ຕັ້ງແຕ່ສະໄໝນັ້ນກັບຮອດສະໄໝນີ້ ແລະຄຳເວົ້າຂອງພວກທ່ານທີ່ວ່າໃຫ້ຄຳໝັ້ນສັນຍາຕໍ່ພໍ່ແມ່ພີ່ນ້ອງປະຊາຊົນຫັ້ນ ກໍຢາກໃຫ້ພວກທ່ານເຮັດແດ່ຈັກໜ້ອຍຫັ້ນແຫຼະ ປະຕິບັດແດ່ຈັກໜ້ອຍຫັ້ນແຫຼະ. ຖ້າພວກທ່ານບໍ່ປະຕິບັດແລ້ວ ຊິລໍຖ້າໃຫ້ໃຜປະຕິບັດ? ຂໍຖາມພວກທ່ານແດ່ ແລ້ວພວກທ່ານຊິພາຍບັ້ງຕົວະຂອງພວກທ່ານມາຕົວະຫັ້ນ ຊິຕົວະໄປຕື່ມຈັກປີ ແລະຊິຕົວະໄປຕື່ມຈັກສະຕະວັດ? ຕົວະແລ້ວໄດ້ຫຍັງ? ຕົວະແລ້ວຫັ້ນພະຍາຍາມໄປຂໍການຊ່ວຍເຫຼືອ ແບມືໄປຂໍການຊ່ວຍເຫຼືອລ້ານັ້ນບໍ? ອັນນັ້ນບໍຄວາມຈະເລີນ ຄວາມຈົບ ຄວາມດີຂອງການຂີ້ຕົວະ? ຈະຕົວະໄປເຖິງໃສອີກຕອນນີ້ນະ? ເລີກຊະ. ພະຍາຍາມພ້ອມພາກັນປ່ຽນນະໂຍບາຍ ຈັບມືຖືແຂນກັນ ເວົ້າຄວາມຈິງຄວາມດີຕໍ່ກັນນີ້ນະ. ຄັນບໍ່ມີຫຍັງ ຫຼືມີຂໍ້ຂັດຂ້ອງ ມີຄວາມຈຳເປັນ ເວົ້າກັນຈົບກັນດີນີ້ ຊິບໍ່ໄດ້ຫຼື? ແລະຈຳເປັນຈະຕ້ອງຕົວະກັນໄປ ຕົວະຈັ່ງຊັ້ນ ຕົວະຈັ່ງຊີ້ ເມືອງລາວຈະເລີນ ອຸດົມຮັ່ງມີ ແຕ່ວ່າເຮັດຈັ່ງໃດແບມືໄປຂໍລ້າປະເທດນັ້ນ ຂໍແບລ້າປະເທດນີ້. ທ່ານຜູ້ຟັງທີ່ເຄົາລົບ ຄັນເວົ້າເລື່ອງການລົງທຶນ ກໍບາງປະເທດເພິ່ນກໍຄ່ອຍເຈາະໆມາຢູ່ດອກ ກໍດັ່ງທີ່ພວກທ່ານເຫັນນັ້ນແຫຼະ ບາງຢ່າງກໍໄດ້ຜົນ ບາງຢ່າງກໍບໍ່ໄດ້ຜົນ ເລື່ອງການລົງທຶນອັນນັ້ນນະ. ແຕ່ວ່າເລື່ອງການໄປຂໍລ້ານີ້ຕິ ຂໍລ້າເອົາມາແບ່ງກັນນີ້ແຫຼະ ນັ້ນແຫຼະ ເພິ່ນກໍບອກ ໄປຂໍມາຈາກປະເທດນັ້ນປະເທດນີ້ ໂອ້ ຂໍເລື້ອຍກໍໜັກໃຈ ໂອ້ ຜູ້ທີ່ເພິ່ນໃຫ້ກໍໄດ້ ສ່ຳບໍ່ພໍໃຫ້ແລ້ວກໍເພາະວ່າບໍ່ດີອີກ ເພາະວ່າ ໂອ້ຍ ພວກເພິ່ນກໍຢາກໄປທາງຂວາງພຸ້ນແຫຼະ. ຈັ່ງຊັ້ນແຫຼະທ່ານຜູ້ຟັງທີ່ເຄົາລົບ ອັນນີ້ຂ້າພະເຈົ້າບໍ່ແມ່ນວ່າຂ້າພະເຈົ້າໃສ່ຮ້າຍປ້າຍສີ ຍົກຄວາມຈິງມາເວົ້າສູ່ກັນຟັງ ທ່ານຜູ້ຟັງທີ່ເຄົາລົບ ໃນລາຍການສະບາຍດີປະຊາທິປະໄຕ. ຖ້າພວກເຮົາຮູ້ອັນນີ້ແລ້ວ ຖ້າວ່າທາງພວກພັກແລະລັດນີ້ພິຈາລະນາແລ້ວ ພວກເພິ່ນຕ້ອງທົບທວນແລ້ວກໍ ຍົກເລີກກ່ຽວກັບທາງດ້ານນັ້ນ ເລື່ອງການເປັນຜະເດັດການ ແລະ ທຸກຢ່າງຕ້ອງກັບມາ ຫັນມາເປັນປະຊາທິປະໄຕດັ່ງທີ່ເພິ່ນເວົ້າຫັ້ນ. ອັນນີ້ເຮັດຈັ່ງໃດປະຊາຊົນບໍ່ເຂົ້າໃຈປະຊາທິປະໄຕ? ຄັນວ່າຖາມສິດທິມະນຸດກໍບໍ່ມີໃຜເຂົ້າໃຈ. ເວົ້າກໍເວົ້າໄປຊື່ໆ ບໍ່ຮູ້ຈັກວ່າເນື້ອໃນແທ້ໆນະມັນແມ່ນແນວໃດ. ອັນນີ້ຈຸດປະສົງຂອງຂ້າພະເຈົ້ານີ້ ຂ້າພະເຈົ້າຢາກໃຫ້ປະຊາຊົນຫັ້ນຮູ້ວ່າຄວາມຈິງເປັນແນວໃດ, ພັກ ແລະ ລັດເພິ່ນວ່າແນວໃດ, ເພິ່ນຢາກເຮັດແນວໃດ, ເພິ່ນຕົວະແນວໃດ ຫຼື ເພິ່ນເວົ້າຈິງແນວໃດ. ເລື່ອງທີ່ແນວເພິ່ນຈິງຫັ້ນກໍມີ ເພິ່ນຈະມີການ ເພິ່ນວ່າບອກວ່າປາບສັກດິນາ ປາບສໍ້ລາດບັງຫຼວງ ຕອນປີ 1975-76 ເພິ່ນວ່າຈັ່ງຊັ້ນເດ້. ແຕ່ຕອນນີ້ເພິ່ນເອງກໍຊິເຮັດແນວໃດ? ລອງເວົ້າເບິ່ງດູວ່າຊິປາບສໍ້ລາດບັງຫຼວງຢູ່ໃນລາວ. ເພິ່ນບໍ່ປາບ ແຕ່ປາບໂຕເພິ່ນເອງ. ລະຫຼາຍບໍ່ຢູ່ໃນເມືອງລາວ? ເພິ່ນກໍຮູ້ ຂ້າພະເຈົ້າກໍຮູ້ ບໍ່ຕ້ອງຕົວະກັນດອກ. ອັນນີ້ນີ້ ຮູ້ຢູ່ແກ່ໃຈຕົນເອງແລ້ວວ່າໃຜກິນໃຜງາບໄປເລື່ອງງົບປະມານຂອງແຜ່ນດິນ ຫຼືວ່າເງິນພາສີຂອງປະຊາຊົນ. ແລ້ວບາດນີ້ນີ້ຜູ້ໃດເອົາໄປ? ເພິ່ນກໍຮູ້ຢູ່ແກ່ໃຈ ແລະ ກ້າທວງບໍ່? ກ້າຖາມບໍ່? ແລະ ໃຜຊິໄປກ້າປາບອີກບາດນີ້? ປາບລອງເບິ່ງດູ ປາບສໍ້ລາດບັງຫຼວງໃນແຜ່ນດິນລາວໃນປັດຈຸບັນ. ປາບບໍ່ໄດ້. ຄັນປາບບໍ່ໄດ້ແລ້ວບອກວ່າພັກ ແລະ ລັດເພິ່ນວາງແຜນການວ່າເພິ່ນຈະປາບສໍ້ລາດບັງຫຼວງ ກໍໝາຍຄວາມວ່າເພິ່ນຂີ້ຕົວະຊັ້ນນະວະ ເພາະເພິ່ນບໍ່ປາບເດ້. ອັນນີ້ແຫຼະ ກ່ຽວມາອີກວ່າຕົວຢ່າງເລື່ອງໜຶ່ງທີ່ເປັນວ່າພວກເຮົານີ້ມີຄວາມຄິດທີ່ວ່າປະເທດລາວໄດ້ຜິດອັນໃຫຍ່ຫຼວງສະໄໝນັ້ນ ຄືການໄປຕັດອັກສອນລາວຕົວໜຶ່ງອອກ. ອັນນີ້ນີ້ຂໍຢ້ຳມາໜ້ອຍໜຶ່ງກ່ຽວກັບເລື່ອງການສຶກສາເດີ ທ່ານຜູ້ຟັງທີ່ເຄົາລົບ ແລະ ທ່ານຜູ້ຊົມຜູ້ຢູ່ທາງບ້ານ. ອັນນີ້ພວກເຮົາຫັ້ນຢາກມາຂໍເວົ້າກ່ຽວກັບເລື່ອງການໄປຕັດຕົວ ຣ ອອກຫັ້ນ. ອັນນີ້ນີ້ ຈົນມາຮອດປັດຈຸບັນນີ້ ການຂຽນຂີດຂຽນພາສາລາວກໍເລີຍບໍ່ສົມບູນ ທ່ານຜູ້ຟັງທີ່ເຄົາລົບ. ຄັນໄປຮຽນໜັງສືຢູ່ຕ່າງປະເທດ ຄັນເດີນທາງອອກນອກປະເທດປຶບ ຕົວ ຣ ມັນຈຳເປັນຕ້ອງໄດ້ໃຊ້ລະໃດ໋. ແລະ ໄປເຮັດແນວໃດທ່ານພູມີ ວົງວິຈິດ ເຖິງໄປຕັດອອກຕອນສະໄໝນັ້ນ? ມັນໄປໜັກອີ່ສັງເພິ່ນ? ແທນທີ່ຈະປັບປຸງໃຫ້ມັນພັດທະນາດີຂຶ້ນ ພັດໄປຕັດອອກຕື່ມ ວ່າອາຫານລີ້ນຕົວ ຣ ນີ້ມັນຄືປະເທດເພື່ອນບ້ານ ເພິ່ນວ່າ. ອ້າວ ແລ້ວອັນຝຣັ່ງອັງກິດນີ້ເດ້ ອາເມລິກາພີ້ເດ້ຊັ້ນນະ ເພິ່ນມີຕົວ ຣ ກໍຄືບໍ່ເຫັນວ່າຄື ບໍ່ເຫັນຄືໃຜ. ແທນທີ່ນີ້ ພາສາລາວເຮົາຍັງຂາດພະຍັນຊະນະ ຍັງຂາດສະຫຼະແນວອື່ນ ຫຼື ພະຍັນຊະນະແນວອື່ນ ພວກເຮົາກໍປັບປຸງເພີ່ມເຕີມໃຫ້ມັນສົມບູນຂຶ້ນ. ບໍ່ ອັນນີ້ຕັດອອກຕື່ມ. ຄັນຕັດອອກແລ້ວນີ້ເປັນຈັ່ງໃດ? ນັກສຶກສາລາວ ເຈົ້າຊິໄປຮຽນຢູ່ໃສວ່າຈັ່ງຊັ້ນ? ໂອ້ ຊິໄປທ່ຽວໃສວ່າຈັ່ງຊັ້ນ? ໄປປາລີຊັ້ນຫວາ? ແທນທີ່ຊິປາຣີ ເວົ້າບໍ່ເປັນແລ້ວຕອນນີ້ນະ ໄປປາລີ ໄປໃສ? ໄປປະເທດຝຣັ່ງ ຝຣັ່ງ ເວົ້າບໍ່ເປັນແລ້ວ. ເພາະຫຍັງ? ເພາະພັກ ແລະ ລັດຕັດອອກເດ້ ເພາະວ່າມັນຊິຄືເພື່ອນບ້ານເພິ່ນວ່າ. ອັນນີ້ແຫຼະ big mistake ຄວາມຜິດອັນໃຫຍ່ຫຼວງ. ແທນທີ່ຈະປັບປຸງໃຫ້ມັນດີຂຶ້ນ ເຮົາຍັງຂາດຕົວ ຊ ໂຕອີ່ສັງຕ່າງໆອີກ ອັກສອນລາວເຮົາຍັງຫຼາຍໂຕ ເພື່ອໃຫ້ປັບປຸງຂອງນັກຮຽນນັກສຶກສາ ແລະ ຄົນຂອງພວກເຮົານີ້ ເວົ້າກໍໃຫ້ມັນຖືກເພິ່ນແດ່ ເວົ້າກໍໃຫ້ຄືບ້ານຄືເມືອງປະເທດອື່ນໆເພິ່ນ. ອັນນີ້ນີ້ບໍ່ ແທນທີ່ຊິພັດທະນາ ບໍ່ ຕັດອອກ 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 ແລ້ວທຸກມື້ນີ້ເປັນຈັ່ງໃດ? ຖືກຄັກແລ້ວບໍ່ຫັ້ນລະ? ແລະ ຜູ້ທີ່ນັກສຶກສາເຮົາໄປຮຽນຕໍ່ລຳບາກຂະໜາດໃດ? ລູກຫຼານໄປຮຽນຕໍ່ຕ່າງປະເທດ ເລື່ອງການເວົ້າການຈາ ເພາະມັນຂາດໄປ ພະຍັນຊະນະຂອງລາວຂາດໄປ. ນັ້ນແຫຼະ ອັນນີ້ພວກເຮົາຫັ້ນກະເຫັນເປັນຕົວຢ່າງ ຄືເພິ່ນອອກມາໃນປັດຈຸບັນນີ້ແຫຼະ ຢາກເວົ້າຢູ່ວ່າພະຍາຟ້າງຸ່ມມະຫາລາດ ແຕ່ເວົ້າໄດ້ ເວົ້າບໍ່ໄດ້ ເພາະບໍ່ມີຕົວ ຣ ແລະ ໃຜໄປຕັດອອກ? ແຕ່ສະໄໝເມື່ອກ່ອນພຸ້ນກໍຍັງມີຢູ່ ເພາະພາສາລາວບໍ່ແມ່ນວ່າຕັ້ງແຕ່ປີ 1954 ມາຮອດ 75 ນີ້ ຕົວ ຣ ບໍ່ແມ່ນຫາກໍມາໃຊ້ໄລຍະນັ້ນ ໄລຍະນີ້ ກໍໃຊ້ມາດົນແລ້ວຕົວ ຣ ແລະ ເປັນແນວໃດວ່າຈຶ່ງມາຕັດອອກ? ມັນໄປໜັກອີ່ສັງເພິ່ນ? ແທນທີ່ວ່າຈະປັບປຸງໃຫ້ສົມບູນ ບໍ່ ສົງໄສມັນຊິໜັກງ່ອຍຢູ່ເທິງນີ້ຕິ ບໍ່ ເພິ່ນຈັ່ງໄປຕັດອອກ. ບໍ່ຢາກເວົ້ານະ ທ່ານຜູ້ຟັງທີ່ເຄົາລົບ. ອັນນີ້ນີ້ກໍເຫຼືອໃຈແທນ. ເພາະຫຍັງ? ເພາະວ່າຕົວຢ່າງທີ່ ຜົນງານທີ່ເຫັນອອກມາຄືລູກຫຼານເຮົາມີຄວາມຂາດຕົກບົກຜ່ອງນັ້ນແຫຼະ. ນັ້ນແຫຼະສິ່ງທີ່ຂ້າພະເຈົ້າເຫຼືອໃຈ. ໄປຕັດອອກເຮັດອີ່ສັງ? ບາດນີ້ນີ້ ຜູ້ທີ່ໄດ້ຮັບເຄາະຄືລູກຫຼານຜູ້ທີ່ຮ່ຳຮຽນພາສາລາວ ໂດຍທີ່ພາສາລາວຂອງພວກເຮົາເປັນພາສາທີ່ບໍ່ສົມບູນຫັ້ນ ອັນນັ້ນ ໂອ້ ບໍ່ຖືກຕ້ອງແຫຼະ ພັກ ແລະ ລັດເອີຍ ພະຍາຍາມ ເກັບເອົາມາຄືນ ປັບປຸງເລື່ອງນີ້ນະ ເອົາມາໃຊ້ຄືນ ເຮົາບໍ່ຖືວ່າຂອງໃຜ. ອັນນີ້ນີ້ພາສາເປັນການສື່ສານ ເຮັດແນວໃດເຮົາຫັ້ນ ເພື່ອຈະພັດທະນາຄືໂລກ ຄືປະເທດອື່ນເຂົາ ກໍຊ່ວຍກັນພັດທະນາໄດ້ລະບໍ່? ປານນັ້ນບອກວ່າສະຫຼາດສ່ອງໃສ ຄັນສະຫຼາດແລ້ວກໍຄ່ອຍພັດທະນາໄດ້ຕິ. ຄັນສະຫຼາດແລ້ວເພິ່ນບໍ່ພັດທະນາ ລະເອົາຕັ້ງແຕ່ຄືເກົ່າ. ອັນນີ້ນີ້ພວກເຮົາຫັ້ນກໍຢາກໃຫ້ມີການພັດທະນາ. ຖ້າຫາກວ່າກ່ຽວກັບສິ່ງໃດທີ່ຂາດເຂີນນັ້ນນະ ພັກແລະລັດກໍສົມຄວນທີ່ຈະປັບປຸງ ແລ້ວກໍພ້ອມດ້ວຍອັນນັ້ນນະ ຈະຕ້ອງໄດ້ມີການທີ່ວ່າປັບປຸງ ທີ່ວ່າສ້າງ ຫຼືວ່າສິ່ງທີ່ມັນຂາດເຂີນໄປຫັ້ນກໍສ້າງເພີ່ມເຕີມຂຶ້ນມາ ໃຫ້ມີໃຊ້. ອັນນີ້ນີ້ບໍ່ມີຫຍັງ ຕັ້ງແຕ່ປີ 1976 77 78 ຈົນມາຮອດປັດຈຸບັນນີ້ ຕົວ ຣ ທີ່ເພິ່ນຕັດອອກໄປນະ ກໍບໍ່ມີການເອົາເຂົ້າມາຄືນ. ມັນເປັນອີ່ສັງ? ແລະເພິ່ນບອກວ່າເພິ່ນສ້າງສາແລະພັດທະນາ ແລ້ວຖ້າພັດທະນາທີ່ໃດ? ແມ້ກະທັ່ງພາສາຕົວເອງຍັງບໍ່ຖືກແລ້ວ ເວົ້າກໍຍັງບໍ່ເປັນແລ້ວ ຕັດອອກໄປແລ້ວພາສານະ ຕົວ ຣ ນະ. ແລ້ວປະເທດອື່ນເຂົາກໍຫົວຂວັນຊື່ໆນະ. ຕັ້ງແຕ່ກ່ອນເພິ່ນກໍວ່າ ໂອ້ ຄືປະເທດນັ້ນ ຄືປະເທດນີ້ ເຮົາຫັນລີ້ນຄືປະເທດນັ້ນປະເທດນີ້ ມັນບໍ່ຄືດອກ. ຝຣັ່ງເດ້ຊັ້ນນະ ອາເມລິກາພີ້ເດ້ ເຂົາຫັນລີ້ນນະ. ແລ້ວວ່າອາເມລິການີ້ຄືປະເທດເພື່ອນບ້ານຫັ້ນວະ ກໍຂອງພາສາໃຜພາສາມັນ ແລ້ວເຂົາກໍປັບປຸງ. ແລ້ວປະເທດອື່ນໆເດ້ ເຂົາເຈົ້າກໍມີ ເຂົາເຈົ້າກໍຫັນລີ້ນຄືກັນ ກໍບໍ່ໄດ້ເຫັນວ່າຄືປະເທດນັ້ນເດ້. ມານີ້ຈົນຮອດບັດນີ້ 39 ປີ 40 ປີ ຍັງບໍ່ໄປບໍ່ມາຢູ່ ທຸກຢ່າງຍັງບໍ່ປ່ຽນບໍ່ແປງ ແລ້ວກໍວ່າ ແລ້ວກໍປະກາດຕັ້ງແຕ່ວ່າເພິ່ນພັດທະນາ. ຂ້າພະເຈົ້າບໍ່ເຊື່ອ. ຄັນພັດທະນາຕ້ອງມີການປ່ຽນແປງ ມີການປັບປຸງ ຈຸດອ່ອນອ່ອນບ່ອນໃດ ແຂງແຂງບ່ອນໃດ ດີມັນດີບ່ອນໃດ ຕ້ອງເວົ້າກັນອອກມາ ປັບປຸງກັນອອກມາ. ຂໍໂທດຫຼາຍໆເດີ ທີ່ເພິ່ນເອງໂທເຂົ້າມາຕອນນີ້ ກໍເພາະວ່າກຳລັງໄລຟ໌ລາຍການຢູ່. ຂໍໂທດນຳຫຼາຍໆ. ແຕ່ເຖິງແນວໃດກໍຕາມ ທ່ານຜູ້ຟັງທີ່ເຄົາລົບ ຜູ້ຊົມຜູ້ຢູ່ທາງບ້ານ ເລື່ອງນີ້ນີ້ ທາງລັດຖະບານລາວ ພວກເພິ່ນຫັ້ນສົມຄວນທີ່ຈະພິຈາລະນາຕົວເອງ ວ່າກ່ຽວກັບເລື່ອງຈຸດອ່ອນຈຸດດີ ອັນນີ້ນີ້ແປວ່າມີປັດໄຈທີ່ວ່າກ່ຽວພັນກ່ຽວກັບເລື່ອງການສ້າງສາພັດທະນາປະເທດຊາດ ພ້ອມດ້ວຍກ່ຽວກັບຄວາມຈະເລີນຮຸ່ງເຮືອງຕໍ່ໄປໃນພາຍພາກໜ້າ ມີການກ່ຽວພັນກັນເດ້ ທ່ານຜູ້ຟັງທີ່ເຄົາລົບ. ແລະໃນຕອນທີ່ນີ້ນີ້ ຫຼັງຈາກແລ້ວການສຶກສາແລ້ວ ພວກເຮົາຫັ້ນຈະມີການແນວໃດ ອັນນີ້ນີ້ຈັກໜ້ອຍພວກເຮົາຈຶ່ງມາເວົ້າກັນໃໝ່ ທ່ານຜູ້ຟັງ ເພາະວ່າຕອນນີ້ນີ້ກະໃຫ້ພີ່ນ້ອງຂອງພວກເຮົາໄດ້ຟັງລຳອີກຈັກກ່ອນເປັນຫຍັງ ທ່ານຜູ້ຟັງ. ຫຼັງຈາກຈົບລຳກ່ອນນີ້ແລ້ວ ພວກເຮົາຈຶ່ງມາເວົ້າມາວ່າກັນໃໝ່ ທ່ານຜູ້ຟັງ. ເພາະວ່າກະພວກເຮົາຫັ້ນກະໃຫ້ໄດ້ຟັງໝໍຂັບໝໍລຳນຳກັນແດ່ນັ້ນແຫຼະ ທ່ານຜູ້ຟັງເອີຍ. ຢ່າຟ້າວໜີປະກັນເດີ ທ່ານຜູ້ຟັງທີ່ເຄົາລົບ.